ນີ້ຄືເມືອງມໍລະດົກໂລກ, ຕັ້ງຢູ່ທາງພາກເໜືອຂອງປະເທດລາວ. ເປັນເມືອງທີ່ເຕັມໄປດ້ວຍຮ່ອງຮອຍປະຫວັດສາດ, ສິລະປະ, ວັດທະນະທຳ, ຄວາມສວຍສົດງົດງາມຂອງທຳມະຊາດ ແລະ ວິຖີຊີວິດການເປັນຢູ່ຂອງປະຊາຊົນ. ເປັນເມືອງທ່ອງທ່ຽວທີ່ຢູ່ແບບ slow life, ສູດເອົາອາກາດໄດ້ເຕັມປອດ. ແລະ ທີ່ນີ້ຄືເມືອງຫຼວງພະບາງ. ແລະ ຈຸດເລີ່ມຕົ້ນຂອງການເດີນທາງຂອງເຮົານັ້ນກໍຄືສະຖານີລົດໄຟລາວຈີນນະຄອນຫຼວງວຽງຈັນ. ແລະ ກ່ອນອອກ ຫຼືວ່າເຂົ້າສະຖານີທຸກຄັ້ງ ແມ່ນເຮົາຕ້ອງໄດ້ສະແກນປີ້ເຂົ້າສາກ່ອນເນາະ. ເຊິ່ງການຈອງປີ້ຜ່ານແອັບ LCR Ticket ເນາະ, ບໍ່ວ່າຈະເປັນຄົນລາວ ຫຼື ຄົນໄທ, ຄົນຕ່າງຊາດ ກໍສາມາດຈອງປີ້ລົດໄຟລາວຈີນໄດ້ແລ້ວຜ່ານແອັບນີ້ ແອັບດຽວເທົ່ານັ້ນ. ຂໍພຽງມີພາສປອດ ຫຼືວ່າບັດປະຈຳໂຕເນາະ. ເຊິ່ງເຮົາຈະໃຊ້ເວລາເດີນທາງຈາກສະຖານີນະຄອນຫຼວງວຽງຈັນໄປເຖິງຫຼວງພະບາງປະມານ 2 ຊົ່ວໂມງເທົ່ານັ້ນເນາະທຸກຄົນ. ບອກໄດ້ເລີຍວ່າວິວຂ້າງທາງນັ້ນຄືງາມແຮງ. ຫຼັງຈາກຮອດສະຖານີແລ້ວເນາະ, ໃຫ້ທຸກຄົນອອກມາໜ້າສະຖານີແລ້ວແນມຫາລົດຕູ້ເຂົ້າເມືອງ, ລາຄາພຽງ 40,000 ຕໍ່ຄົນເທົ່ານັ້ນເນາະ. ລາຄານີ້ແມ່ນອັບເດດຕົ້ນປີ 2025 ເລີຍເດີ. ຖ້າຫາກວ່າທຸກຄົນຈອງໂຮງແຮມໄວ້ແລ້ວ ກໍບອກໃຫ້ລົດຕູ້ເພິ່ນໄປສົ່ງຢູ່ໂຮງແຮມໄດ້ເລີຍ. ຖ້າຫາກຍັງບໍ່ຈອງກໍຄືບອກໃຫ້ເພິ່ນໄປຈອດຢູ່ໃນເມືອງໄດ້ເລີຍ ແລ້ວເຮົາຄ່ອຍໄປຊອກຫາເອງ. ບອກໄດ້ເລີຍວ່າຄວາມຮູ້ສຶກທຳອິດທີ່ໄປຮອດນັ້ນກໍຄືແບບມັກທຸກຄົນ. ເປັນເມືອງທີ່ແບບສະອາດ, ງຽບ, ສະຫງົບແຮງ. ເປັນເມືອງທີ່ໃຊ້ຄຳວ່າໃຊ້ຊີວິດ solo life ໄດ້ແບບສະບາຍຫູສະບາຍຕາສຸດໆໄປເລີຍອະ. ທັງໆທີ່ມາຍາມແລ້ງດ້ວຍຊ້ຳທຸກຄົນ, ອາກາດແບບບໍ່ຮ້ອນເລີຍ, ເປັນອາກາດທີ່ແບບເຢັນໆທຸກຄົນ, ອາກາດດີແຮງ. ພິກັດທຳອິດທີ່ເຮົາຈະໄປເນາະ ນັ້ນກໍຄືພະທາດພູຊີນັ້ນເອງ, ເຊິ່ງເຮົາຈະຂຶ້ນໄປຊົມວິວ, ຊົມບັນຍາກາດ, ກາບໄຫວ້ຂໍພອນຢູ່ທີ່ພະທາດພູຊີກັນສາກ່ອນ. ກໍຄືອັນ ຕາມທີ່ເຮັດ ເຮົາອັນນັ້ນ ເຮົາວາງແຜນກັນໄວ້ວ່າເຮົາຊິອອກໄປຕາດກວາງຊີເນາະ, ແຕ່ວ່າເວລາມັນບໍ່ທັນ ວາງແຜນໃໝ່ ວາງແຜນໃໝ່ ເວລາມັນບໍ່ທັນ ກໍເລີຍແບບວ່າ ມາທ້າທາຍຕົວເອງກ່ອນ ແບບວ່າຢາກຮູ້ວ່າຮ່າງກາຍມັນຍັງແຂງແຮງບໍ່ ກໍເລີຍຫາກັນສ່ຳນີ້ເອງ ກໍເລີຍອັນນັ້ນມາຂຶ້ນພູຊີສາກ່ອນ ເພື່ອທີ່ແບບວ່າໄປຊົມວິວເມືອງຫຼວງພະບາງແດ່ຈັກໜ້ອຍໜຶ່ງເນາະ. ກ້າມຂາກູຊິຂຶ້ນແລ້ວ. ພະທາດພູຊີເນາະ ແມ່ນຕັ້ງຢູ່ເທິງຍອດພູສູງ 150 ແມັດ ໃຈກາງເມືອງຫຼວງພະບາງເລີຍ ແລະ ເຮົາຕ້ອງໄດ້ຍ່າງຂຶ້ນຂັ້ນໄດກວ່າ 300 ຂັ້ນທຸກຄົນ ເພື່ອຂຶ້ນໄປກາບໄຫວ້ບູຊາເນາະ ນຳພະພຸດທະຮູບທີ່ຢູ່ໃນພະທາດ ແລ້ວກໍຍັງໄດ້ຊົມວິວເມືອງຫຼວງພະບາງແບບ 360 ອົງສາໄປເລີຍທຸກຄົນ. ເຊິ່ງເມືອງຫຼວງຂອງເຮົາເນາະ ອ້ອມຮອບໄປດ້ວຍແມ່ນ້ຳຂອງ ແລະ ແມ່ນ້ຳຄານ ແລະ ອ້ອມຮອບໄປດ້ວຍທົ່ງຫຍ້າປ່າໄມ້ພູເຂົາແບບທີ່ເຫັນຕາມໃນຄລິບເລີຍທຸກຄົນ. ບອກໄດ້ເລີຍວ່າຫິວໃຈໄດ້ສຸດໆເລີຍ. ແລະ ຊ່ວງທີ່ຂວັນຂຶ້ນໄປເນາະ ແມ່ນຊ່ວງຍາມແລງເລີຍ ຊ່ວງປະມານ 4-5 ໂມງເນາະ. ຫຼັງຈາກລົງມາເນາະ ກໍຂໍມາເຕີມພະລັງຢູ່ທີ່ຮ້ານ Tropical Cafe ກ່ອນລະກັນ. ແຕ່ວ່າລືມຖ່າຍຫັ້ນນະວ່າສັ່ງຫຍັງມາກິນແດ່. ບອກໄດ້ເລີຍວ່າຮ້ານນີ້ບັນຍາກາດດີແຮງທຸກຄົນ ແລະ ທາງຮ້ານເພິ່ນຍັງມີບໍລິການລ່ອງເຮືອພ້ອມເດີທຸກຄົນເດີ. ແລະ ຕໍ່ມາເນາະ ເຮົາກໍມາເລາະຢູ່ຕະຫຼາດມືດຄືເກົ່າ Night Market ເນາະ ຫ້າມພາດເລີຍ ໃຜມານີ້ພາດບໍ່ໄດ້ເລີຍເນາະ ເພາະວ່າອັນນີ້ຄືແລນມາກ ແລະ ກໍເປັນສະຖານທີ່ທີ່ນິຍົມຫຼາຍເນາະ. ບອກໄດ້ເລີຍວ່າເຂົ້າຂອງເຄື່ອງໃຊ້ຄືແບບຈັດເຕັມອະ ບັນຍາກາດຕອນກາງຄືນຄືແບບ ໂອ້ໂຫ ຄຶກຄື້ນ ແບບຄຶກຄື້ນອະທຸກຄົນ ມັນແບບ ມັນມູດດີ ບັນຍາກາດດີແຮງ ແລ້ວກໍເລີຍອັນນັ້ນ ຂໍມາເລາະຊອກແນວກິນກ່ອນ ພໍດີບໍ່ມີບ່ອນນັ່ງທຸກຄົນ ເພາະວ່າຄົນຫຼາຍແຮງ ກໍເລີຍແບບ ກັບຫ້ອງໄປພັກຜ່ອນ ດຽວມື້ໜ້າຄ່ອຍວ່າກັນໃໝ່. ໜ້າກົວອີແທມມັນວະ ມັນວ່າໜ້າກົວອີແທມ. ຕໍ່ມາເປັນສາວຫຼວງພະບາງຮຽບຮ້ອຍແລ້ວ. ຕອນນີ້ຕອນເຊົ້າເຮົາ ອັນນັ້ນ ເຮົາພາທຸກຄົນມາກິນເຂົ້າຢູ່ທີ່ປະຊານິຍົມ ແຕ່ວ່າທາງຮ້ານເພິ່ນທາງເທິງອະເຕັມແລ້ວ ແຕ່ເຮົາກໍເລີຍມານັ່ງວິວທາງລຸ່ມແທນ ແຕ່ວິວດີເດ້ທຸກຄົນ. ແລະ ຫຼັງຈາກເຮົາກິນເຂົ້າແລ້ວນະ ເຮົາກໍຈະມາເລີ່ມອອກເດີນທາງຂັບລົດຈັກອອກໄປຕາດກວາງຊີກັນເນາະ ເຊິ່ງເຮົາຈະໃຊ້ເວລາໃນການເດີນທາງນັ້ນປະມານ 1 ຊົ່ວໂມງເຕັມໆເລີຍ. ເຊິ່ງບອກໄດ້ເລີຍວ່າຕອນທີ່ຂວັນມາກໍຄືແບບເພິ່ນກຳລັງເຮັດທາງໃໝ່ທຸກຄົນ ຄ້າຍໆເພິ່ນກຳລັງຈະຂະຫຍາຍທາງອອກໄປຕາດນັ້ນແຫຼະເນາະ ກໍຄືແບບເຕັມຄາຣາເບວເລີຍ ທັງຝຸ່ນ ທັງຄວັນ ທັງອີ່ຫຍັງ ຈະສະມະປິກຮຸບຜຶກ ບວກກັບເຮົາບໍ່ຄ່ອຍຊຳນານທາງແດ່ນະ ກໍເລີຍແບບວ່າ ຊຶກໜັກເລີຍ ເພາະວ່າບໍ່ຄ່ອຍຊິນທາງແດ່ ທາງກໍຄືຄົດໂຄ້ງລົງໂນນແບບອັນຕະລາຍແຮງທຸກຄົນ. ຖ້າໃຜມາຄົນດຽວເນາະ ຢາກອອກມາຕາດ ແນະນຳໃຫ້ຂີ່ລົດນຳນັກທ່ອງທ່ຽວ ຫຼືວ່ານຳໄກທ່ອງທ່ຽວເນາະ ເພາະວ່າເພິ່ນຈະມີລົດນຳທ່ຽວຢູ່ໃນເມືອງຫັ້ນນະທຸກຄົນ ສາມາດຂຶ້ນນຳເພິ່ນໄດ້. ອັນນີ້ກໍຄືນັກສູ້ສຸດໆເລີຍ. ມາຮອດນີ້ກໍຄືຂໍແວະເຕີມພະລັງນຳກະແລັມນົມຄວາຍສາກ່ອນເນາະ. ປົກກະຕິຄົນອື່ນກໍຄືອອກມາຈາກຕາດແລ້ວຈະແວະກິນ ແຕ່ວ່າເຮົາຊິເຂົ້າຕາດແລ້ວເຮົາຕ້ອງແວະກິນເລີຍ. ທີ່ຂວັນສັ່ງໄປກໍຄືວານີລາໝາກພ້າວປະມານນີ້ ແຕ່ບໍ່ຄ່ອຍຈື່ເນາະ. ແຕ່ວ່າຮ້ານເພິ່ນເນາະ ຈະເປັນຄົນຕ່າງປະເທດມາຂາຍ. Are you paying together? Yes. Yep. That's 100 kip. ນີ້ຈ່າຍໃຫ້ເພິ່ນເລີຍເດີ. ໂດຍ. ຂໍອີກຫົກ ນີ້ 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 ນີ້. Thank you. Coconut. ຂອບໃຈ. ມີແຮງໃດ. ແລ້ວຕອນນີ້ທຸກຄົນ ຕອນນີ້ເຮົາມາຮອດຕາດກວາງຊີແລ້ວ ເຮົາກຳລັງຈະຍ່າງໄປຊື້ປີ້. ບອກໄວ້ກ່ອນເລີຍວ່າແບບຫົນທາງທີ່ມາຄືແບບຊາເລັນກູແຮງ ກູບໍ່ເຄີຍຂັບລົດແບບນີ້ມາກ່ອນ. ຫຼິ້ນເອົາຈົນແບບໃຈກູນະແບບເຕັ້ນປຸບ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  ໂອ້ຍ ຊິລອດບໍ່ວະ. ເປັນຟີລທີ່ແບບທາງແບບລົງລະລົງເລີຍ. ສຳລັບໃຜເນາະ ສຳລັບຄົນໃດແບບທີ່ມາຫັ້ນນະ ຂັບລົດມາເອງກະລະມັດລະວັງແດ່. ຖ້າເຫັນຝຣັ່ງກະເຈືອກໃສ່ເລີຍ ເອົາ ບໍ່ແມ່ນເນາະ. ຈ່າຍພ້ອມກັນເລີຍເນາະ. ຄົນ 20 ພັນ. ເອົາມາໃຫ້ອີກ ອັນນີ້ ເອົາ ແຕ່ເອົາໄປເລີຍ. ໂອເຄ thank you. ສາມຄົນ. ຄົນລາວໝົດບໍ່? ໂດຍ ຢາ ຄົນລາວເນາະ ຢາ. ນີ້ ຫຼັງຈາກທີ່ເຮົາຊື້ປີ້ແລ້ວ ເຮົາກໍຈະມາຂຶ້ນລົດແບບນີ້. ໂອ້ຍ sorry. ຫຼັງຈາກທີ່ເຮົາສະແກນປີ້ອອກມາຂຶ້ນລົດແລ້ວເນາະ ລົດຄັນນີ້ກໍຈະພາເຮົາໄປສົ່ງຢູ່ທາງຂຶ້ນໜ້ານ້ຳຕົກເລີຍເນາະ. ບອກໄດ້ເລີຍວ່າສະດວກສະບາຍສຸດໆເລີຍ. ແລະ ທາງໜ້ານ້ຳຕົກເນາະ ເພິ່ນຈະມີການຂາຍເສື້ອຜ້າໜ້າແພແບບນີ້ເລີຍເນາະ ແລ້ວກໍມີການຂາຍເຂົ້າຕົ້ມເຂົ້າໜົມນ້ຳເນາະ. ສຳລັບໃຜທີ່ຢາກຈະລອຍນ້ຳເນາະ ສາມາດມາຊື້ເຄື່ອງຢູ່ໃນນີ້ໄດ້ເລີຍ ຫຼືວ່າຢາກຖືມາແຕ່ບ້ານກໍໄດ້ເນາະ. ແລະ ທາງໄປເບິ່ງນ້ຳຕົກຕາດນັ້ນເນາະ ຈະມີຢູ່ສອງທາງດ້ວຍກັນ ກໍຄືທາງຍ່າງໄປນ້ຳຕົກເລີຍ ແລ້ວກໍທາງຍ່າງປ່າ. ແຕ່ວ່າເຮົາຈະເລືອກມາທາງຍ່າງປ່າເນາະ ເພາະວ່າເຮົາຈະໄດ້ເຫັນວິວທຳມະຊາດງາມໆຂອງຕາດກວາງຊີ ພໍດີ ແບບນີ້ເລີຍ. ພໍດີຈ້າ. ຄວາມແບບວ່າຮັກກັນເນາະ ດູຮັກກັນມາກ ຮັກກັນມາກ. ແລະ ມາຮອດຈຸດນີ້ເນາະ ເຮົາຈະເຫັນນັກທ່ອງທ່ຽວເນາະ ເພິ່ນລົງອາບນ້ຳແບບຫຼາຍແຮງທຸກຄົນ. ບອກໄດ້ເລີຍວ່ານ້ຳໃສແຮງ ຊິບໍ່ໃຫ້ເປັນຕາອາບໄດ້ແນວໃດ. ແລະນີ້ເປັນໄຮໄລໃນທຣິບທຣິບນີ້ເລີຍກໍໄດ້ທຸກຄົນ, ນ້ຳຕົກຕາດກວາງຊີ ເປັນນ້ຳຕົກທີ່ງາມທີ່ສຸດໃນຫຼວງພະບາງ ຫຼືວ່າໃນປະເທດລາວເລີຍກໍໄດ້. ເປັນນ້ຳຕົກຕາດທີ່ມີທັງໝົດຢູ່ສີ່ຊັ້ນເນາະ, ມີຄວາມສູງປະມານ 75 ແມັດ. ເປັນນ້ຳຕົກຕາດຫີນບູນເນາະ, ນ້ຳກໍເລີຍເປັນສີຂຽວມໍລະກົດແບບທີ່ເຫັນຢູ່ໃນຮູບນັ້ນເນາະ. ບອກໄດ້ເລີຍທຸກຄົນວ່າງາມແຮງ, ໃຊ້ຄຳວ່າງາມໄດ້ເປືອງແຮງ ນ້ຳຕົກຕາດແຫ່ງນີ້. ບັນດາມາດາມທັງຫຼາຍຕອນນີ້ກຳລັງເມື່ອຍກັບການຍ່າງກັບບ້ານ. ຄືບໍ່ມີຜູ້ຊາຍມາ ກູກໍວ່າກູ ຄືບໍ່ມີ ກູງາມ ແຕ່ທ່າຍ່າງກູມັນແມນເກີນໄປ. ຄືບໍ່ມີຜູ້ບ່າວແບບວ່າຂີ່ມ້າມາຮັບ ຂີ່ມ້າຂ້າມຮັບ. ແລະຫຼັງຈາກກັບມາຈາກຕາດເນາະ, ເຮົາກໍເລີຍພຸ່ງຕົງມາທີ່ໃນເມືອງຫຼວງພະບາງ ແລ້ວກໍມາເຊົ່າຊຸດຢູ່ທີ່ເຮືອນຈັນເລີຍທຸກຄົນ. ບອກໄດ້ເລີຍວ່າມື້ນີ້ເຮົາຈະປອມຕົວເປັນສາວຫຼວງພະບາງກັນ. ມື້ນີ້ຂໍມາເປັນແມ່ຍິງລາວເດີ, ຂ້ອຍຊິມາເຊົ່າຊຸດ. ເຮົາກໍຈະມາຮັບບົດເປັນແມ່ຍິງລາວເນາະ, ມາຫຼວງພະບາງທັງທີຊິບໍ່ເຊົ່າຊຸດ. ກາລະເກດ ແມ່ກາລະເກດ. ສາວແປງຮ່າງແລ້ວຕອນນີ້ ແປງຮ່າງ ຊິວໆ. ແລະຫຼັງຈາກປ່ຽນເຄື່ອງແລ້ວເນາະ, ເຮົາກໍຈະອອກມາເລາະຕະຫຼາດມືດຫາຂອງກິນຕໍ່. ບອກໄດ້ເລີຍວ່າທຣິບນີ້ໃຊ້ພະລັງງານໄປຫຼາຍແຮງ. ບອກໄດ້ເລີຍວ່າບັນຍາກາດຕະຫຼາດມືດຊ່ວງທີ່ແບບຕາເວັນໃກ້ຊິຕົກດິນຫັ້ນນະທຸກຄົນ, ແບບຄືແບບມັນດີແຮງອະ, ມັນສະໝູດອະທຸກຄົນ. ບໍ່ເຊື່ອເບິ່ງຕາມຄລິບໄດ້ເລີຍ. ວັງວຽງກໍຊິໄປ. ວັງວຽງ ກູມີແຕ່ເສື້ອກ້າມ ໄປວັງວຽງ. ຄ່ຳໆມາ ທ້ອງເຮົາມັນກໍຕ້ອງເດີນ ອີ່ຫຍັງວະ ກຳລັງມັນຕ້ອງເດີນໂດຍທ້ອງ ກອງທັບມັນຕ້ອງເດີນໂດຍທ້ອງ ກອງທັບມັນຕ້ອງເດີນໂດຍທ້ອງ. ເຮົາກໍມາຫາ ກ່ອນຊິໄດ້ແນວກິນ ກູວ່າໄດ້ເບິດເງິນກ່ອນ ກູວ່າ. ນີ້ມັນຕ້ອງມາເລາະຕະຫຼາດໃນຊ່ວງອັນນີ້ຫັ້ນນະ. Then it's worth having two sets. ນີ້ແລ້ວເຮົາກໍມາເຕີມພະລັງຢູ່ທີ່ຕະຫຼາດມືດເລີຍ. ບອກໄດ້ເລີຍວ່າຂອງກິນຫຼາຍແຮງທຸກຄົນ. ແລ້ວມື້ນີ້ເຮົາມາໄວ ເຮົາກໍເລີຍໄດ້ມີບ່ອນນັ່ງ. ດຽວໄປທົວຫາແນວກິນກ່ອນ. ມີບາບີຄິວ. ນີ້ ປີ້ງ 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 ປີ້ງ. ບໍ່ ເຮີ້ຍ ຍຳຈີນ ຍຳຈີນ. ຈັງຫວະນີ້ຫັ້ນເດີ ຍ່າງມາເຫັນຫຍັງກໍຢາກໄປເບິດ ເອົາບໍ່? ເອົາແຫຼະ. ໂອເຄ. ເອົາແສນສິບ ເອົາແສນຖ້ວນຊະ. ຂາຍແນວໃດ? ດຽວເຈແພມຕັກເອງ. ແສນນຳກັນ. ເຈແພມຈ່າຍ. ແສນນຳກັນ. ມືເຂົາຍາວ. ແລະຫຼັງຈາກກິນແລ້ວເນາະ ເຮົາກໍຈະມາເລາະຫ້ອມນີ້ທຸກຄົນ. ບອກໄດ້ເລີຍວ່າຫ້ອມເດັດ ຂອງກິນຫຼາຍ. ເຂົາໜ້າຈະເອີ້ນວ່າຫ້ອມໂຈມາກັນທຸກຄົນ. ແລະນີ້ບັນຍາກາດຊ່ວງກາງຄືນກໍຄືຄຶກຄື້ນຄືເກົ່າເນາະ ຕາມຮ້ານບາຕ່າງໆ. ຍ່າງໄປເລີຍ ຍ່າງໄປເລີຍ. ນີ້ຄືແບບວ່າເຮົາມາເລາະຕະຫຼາດມືດແລ້ວ ຫາຫ້ອງນ້ຳ ຫາຫ້ອງນ້ຳບໍ່ຄ່ອຍເຫັນເລີຍ. ອໍ ອັນນີ້ເຈົ້າຂອງຫວາ? ແມ່ນ. ເຈົ້າຂອງຈະຊິພາໄປຫ້ອງນ້ຳ. ຄືແບບວ່າມັນຢູ່ຫ້ອມຮ້ານນວດໃກ້ໆເລີຍ. ແມ່ນ ແນມເຫັນແລ້ວ. ນີ້ມີປ້າຍ ນີ້ໄງ toilet ນີ້ມັນຂຽນວ່າ toilet ນີ້ toilet 5,000 ກີບ. ຕໍ່ໜຶ່ງຄົນ. ເປັນການມາຍ່າງຕະຫຼາດທີ່ແບບກູຫາຫ້ອງນ້ຳແບບຍາກແຮງ ວ່າແທ້. ນັ່ງລົງ ນັ່ງລົງແນວໃດ? ນັ່ງລົງ. ເອະ ນັ່ງລົງກໍບໍ່ເປັນ ບໍ່ໃຫ້ກິນເດີ. ນັ່ງລົງ ນັ່ງລົງ. ຄາດວ່າກັດກູລະ ອີຊິບຫາຍນະ. ລ່າສຸດເວົ້ານຳໝາແລ້ວໜຶ່ງກຸ່ມເນາະ ແລະ ຫຼັງຈາກນີ້ເນາະ ເຮົາຈະກັບທີ່ພັກເພື່ອໄປພັກຜ່ອນກັນ ເພາະວ່າມື້ອື່ນເຊົ້າເຮົາຕ້ອງຕື່ນແຕ່ເຊົ້າ ເພາະວ່າມື້ອື່ນເປັນມື້ສຸດທ້າຍແລ້ວທີ່ເຮົາຈະຢູ່ ເຮົາກໍເລີຍຈະລຸກແຕ່ເຊົ້າຂຶ້ນມາ ຕື່ນມາໃສ່ບາດກັນ. ໂອ້ຍ Good morning ແບບບໍ່ຄ່ອຍພ້ອມປານໃດເລີຍ ຍັງບໍ່ທັນຕື່ນ. ດຽວຕອນນີ້ເຮົາຕື່ນແຕ່ເຊົ້າເພື່ອສິ່ງນີ້. ເຮົາຕື່ນຂຶ້ນມາໃສ່ອັນນັ້ນ ໃສ່ບາດ ຖ້າໃສ່ບາດ ເປັນຟີລທີ່ແບບວ່າຕື່ນມາ. ແລະນີ້ກໍຄືເພິ່ນຈະມີບ່ອນໃສ່ບາດໃຫ້ເຮົາເປັນຈຸດ ເປັນຈຸດ ເປັນຈຸດເລີຍເນາະ. ເຊິ່ງຂວັນມາໃສ່ບາດຢູ່ທີ່ໜ້າວັດໃໝ່ເນາະ ເຊິ່ງຈະຢູ່ທາງວັດຕໍ່ໜ້າທາງຂຶ້ນພູສີເລີຍ. ເຊິ່ງເຮົາແນມຈາກວັດນີ້ກໍຈະເຫັນພູສີເລີຍ ແນມຂຶ້ນໄປບອກໄດ້ເລີຍວ່າເຊົ້າແຮງ. ສຳລັບໃຜທີ່ຢາກໃສ່ບາດຊ່ວງເຊົ້າແນວນີ້ເນາະ ແມ່ນໃຫ້ດີລກັບທີ່ພັກ ໃຫ້ເພິ່ນຕຽມເຄື່ອງໃຫ້ເລີຍ ຫຼືວ່າສຳລັບໃຜທີ່ແບບບໍ່ໄດ້ຕຽມອີ່ຫຍັງ ບໍ່ໄດ້ດີລອີ່ຫຍັງໄວ້ອີ່ຫຼີ ກໍຄືເຮົາມາໜ້າວັດແລ້ວເຮົາມາຊື້ຢູ່ທາງໜ້າໄດ້ເລີຍ ເພິ່ນຈະມີວາງຂາຍໃຫ້ ແລ້ວກໍມີຜ້າບ່ຽງໃຫ້ນຳເນາະ. ບໍ່ຕ້ອງຢ້ານວ່າຈະບໍ່ທັນທຸກຄົນ ຂໍແຕ່ຕື່ນເຊົ້າໃຫ້ໄດ້ກັບ ຕອນນີ້ເຮົາມາຮອດໜ້າວັດ ອັນນີ້ໜ້າວັດໃໝ່ບໍ່ວະ? ເອີ ຕອນນີ້ເຮົາຢູ່ໜ້າວັດໃໝ່ທຸກຄົນ. ພໍດີແບບເຮົາມາໃສ່ບາດແບບຢູ່ຕໍ່ໜ້າວັດໃໝ່ ແລ້ວກໍທາງເທິງເຮົາຈະແນມເຫັນວັດພູສີໄປເລີຍ. ເຮີ້ຍ ມັນງາມອະທຸກຄົນ. ນີ້ ໂອ້ຍ ນ້ອງເປັນສາວເໜືອງາມຄັກ. ນີ້ເປັນບັນຍາກາດຊ່ວງເຊົ້າຂອງເມືອງຫຼວງພະບາງ. ພໍຊິເປັນລູກໃພ້ເມືອງຫຼວງໄດ້ບໍ່ວະ? ສຳນຽງກໍໄດ້ຢູ່ເດ້. ອາກາດແບບ ອາກາດກຳລັງເຢັນດີ ເຢັນສະບາຍ. ເປັນຫວັດ ເປັນຫວັດ. ເປັນບັນຍາກາດທີ່ແບບຮິວໃຈໄດ້ສຸດໆເລີຍທຸກຄົນ. ຂວັນແບບບໍ່ເຄີຍແບບໄປທ່ຽວຢູ່ໃສແລ້ວແບບຕື່ນມາແລ້ວແບບມັນແບບຮູ້ສຶກດີໄດ້ສ່ຳມາທ່ຽວຫຼວງພະບາງແບບນີ້ອະທຸກຄົນ. ບອກໄດ້ເລີຍວ່າບັນຍາກາດດີແຮງ, ເປັນການໃຊ້ຊີວິດ solo life ໃນເມືອງຫຼວງແບບນີ້ ຄືແບບ Oh my god ດີແຮງ ດີແຮງ, ຕ້ອງມາລອງເດີທຸກຄົນເດີ. ແລະມື້ນີ້ເປັນມື້ສຸດທ້າຍແລ້ວເນາະທຸກຄົນ, ຂວັນກໍເລີຍຈະພາທຸກຄົນໄປກາບໄຫວ້ຂໍພອນຢູ່ທີ່ວັດຊຽງທອງເນາະ. ເຊິ່ງບອກໄດ້ເລີຍວ່າວັດຊຽງທອງເນາະ ເປັນວັດຫຼວງ ເປັນວັດທີ່ແບບຄູ່ບ້ານຄູ່ເມືອງຂອງຊາວເມືອງຫຼວງພະບາງເລີຍກໍວ່າໄດ້. ເຊິ່ງວັດນີ້ເນາະ ສ້າງຕັ້ງຂຶ້ນປີ ຄ.ສ. 1560 ເນາະ, ສ້າງໂດຍສົມເດັດພະເຈົ້າໄຊເສດຖາທິລາດ ຫຼືວ່າກະສັດຜູ້ປົກຄອງລາຊະອານາຈັກລ້ານຊ້າງຂອງເຮົານັ້ນເອງເນາະ. ແລະທີ່ທຸກຄົນເຫັນຢູ່ນີ້ເນາະ ແມ່ນຫີນສີເນາະ ທີ່ເພິ່ນເອົາມາປະດັບ ເພື່ອເພິ່ນຈະສື່ໃຫ້ເຫັນເຖິງວິຖີຊີວິດການເປັນຢູ່ຂອງຊາວບ້ານຊາວເມືອງໃນສະໄໝກ່ອນນັ້ນເນາະ. ແລ້ວເຮົາຈະພາທຸກຄົນມາເບິ່ງທາງໃນເນາະ. ສ່ວນທາງໃນເນາະ ແມ່ນຈະມີພະອົງໃຫຍ່ຢູ່ ພະອົງໃຫຍ່ສີທອງເນາະ ແລ້ວກໍມີພະອົງນ້ອຍລຽນໆກັນຢູ່ ເຊິ່ງທາງໃນງົດງາມຫຼາຍເນາະທຸກຄົນເນາະ. ຢາກໃຫ້ທຸກຄົນໄດ້ລອງມາກາບມາໄຫວ້ມາເຫັນ ມາຫຼວງພະບາງ ບໍ່ມາວັດຊຽງທອງ ຄືແບບວ່າພາດທຸກຄົນ. ແລະຕໍ່ມາເນາະ ຂວັນຈະພາທຸກຄົນໄປທີ່ພະລາຊະວັງເນາະ ເພາະວ່າຕອນທີ່ເຮົາໃສ່ບາດແລ້ວນັ້ນ ພະລາຊະວັງເພິ່ນຍັງບໍ່ເປີດເນາະ. ໂດຍພະລາຊະວັງເພິ່ນຈະແບ່ງເປັນສີ່ສ່ວນເລີຍ ແລະດ້ານທຳອິດເນາະ ແມ່ນຫໍພິພິທະພັນເນາະ ເຊິ່ງເພິ່ນຈະວາງສະແດງເຄື່ອງຂອງບູຮານ ເຊິ່ງພາຍໃນເພິ່ນບໍ່ອະນຸຍາດໃຫ້ເຮົາເຂົ້າໄປຖ່າຍ ນຳກ້ອງ ຫຼື ວິດີໂອເຂົ້າໄປຖ່າຍໄດ້ເນາະ. ຖ້າເປັນຄົນລາວຕ້ອງໃສ່ສິ້ນເຂົ້າໄປເດີທຸກຄົນ ຖ້າໃຜຈະເຂົ້າໄປ. ສ່ວນເບື້ອງຂວາມືເນາະ ຈະເປັນຫໍພະບາງ ເຊິ່ງພາຍໃນເນາະ ຈະມີພະບາງເພິ່ນປະດິດສະຖານຢູ່. ແລະໃນສ່ວນຕໍ່ມາເນາະ ສ່ວນທີສາມ ຄືໂຮງໜັງ ຫຼືວ່າໂຮງລະຄອນພະຫຼັກພະລາມນັ້ນເອງ ກໍຄືຈະຢູ່ກົງກັນຂ້າມກັບຫໍພະບາງ. ແລະໂຊນທີສີ່ເນາະທຸກຄົນ ເປັນໂຮງລາກລົດ. ແລະຫຼັງຈາກຍ່າງອອກມາຈາກຫໍພິພິທະພັນແລ້ວນັ້ນເນາະ ເຮົາກໍຈະມາເຈີຕະຫຼາດເຊົ້າແບບນີ້ເລີຍທຸກຄົນ. ບອກໄດ້ເລີຍວ່າຂອງກິນຂອງຝາກມີພຽບເລີຍ ສຳລັບໃຜເນາະຈະເອົາໄປຝາກຄົນທາງບ້ານເນາະ ແມ່ນໄດ້ມາຫາຊື້ແຖວນີ້ເລີຍ ເພາະວ່າແບບຫຼາຍແຮງທຸກຄົນ. ແບບນີ້ເລີຍເນາະ ທັງຂອງກິນຂອງສົດກໍຄືແບບເຕັມພຽບເລີຍ. ແລະມື້ເຊົ້າຂອງເຮົາມື້ນີ້ກໍຄືຊິແບບຈົບຢູ່ທີ່ຕະຫຼາດເຊົ້ານີ້ແຫຼະ ກ່ອນຂຶ້ນລົດໄຟກັບບ້ານເນາະທຸກຄົນ. ແລະນີ້ເປັນທຣິບທ່ຽວຫຼວງພະບາງເຮົາ ທຣິບທຳອິດ ແລະກະເປັນຄັ້ງທຳອິດເລີຍທີ່ຂວັນມາຫຼວງພະບາງ. ບອກໄດ້ເລີຍວ່າຈະມີຄັ້ງທີສອງແນ່ນອນ. ແລະສຳລັບໃຜທີ່ເຄີຍມາຫຼວງພະບາງແລ້ວ ເມັ້ນບອກຂວັນແດ່ ເພາະວ່ານີ້ຄືຄັ້ງທຳອິດຂອງຂວັນໄດ້ເລີຍ. ບອກໄດ້ເລີຍວ່າຂວັນມັກຫຼວງພະບາງແຮງທຸກຄົນ. ມັນເປັນເມືອງທີ່ງຽບສະຫງົບ ແລະສວຍສົດງົດງາມໄປເບິດເລີຍ. ເພາະວ່ານີ້ ແລະໃນທຣິບໜ້ານັ້ນ ຂວັນຈະພາທຸກຄົນໄປໃສ ແມ່ນກົດ Subscribe ຫຼືວ່າກົດຕິດຕາມຂວັນເອົາໄວ້ໄດ້ເລີຍເນາະ Go with ຂວັນ. ດຽວຮອບໜ້າໄປ Go with me ກັນເລີຍ. ສຳລັບຮອບນີ້ຂໍລາໂຕໄປເທົ່ານີ້ກ່ອນ. ຫາກຜິດພາດປະການໃດ ຂໍໂທດຂໍອະໄພນຳເດີທຸກຄົນ.